ກໍສະບາຍດີເນາະ, ມື້ນີ້ເຮົາກໍຢູ່ກັບການສ້ອມເຄື່ອງອີກເໝືອນເດີມເນາະ, ແຕ່ມື້ນີ້ເຮົາມາສ້ອມເຄື່ອງເປັນຕົວຄວບຄຸມຮົ້ວໄຟຟ້າເນາະ, ຕົວຄວບຄຸມຮົ້ວໄຟຟ້າ ໂດຍເຄື່ອງຄວບຄຸມຮົ້ວເພື່ອລ້ຽງງົວລ້ຽງຄວາຍເຮົາເນາະ. ອັນຕົວນີ້ເປັນຂອງລູກຄ້າຝາກມາໃຫ້ສ້ອມ ບອກວ່າໃສ່ແບັດເຕີຣີບໍ່ໄດ້ເນາະ, ເຄື່ອງບໍ່ທຳງານ. ທາງລູກຄ້າຝາກມາກໍພ້ອມສັບມາວ່າໄຟແບັດເຕີຣີໃສ່ບໍ່ໄດ້ເນາະ. ເຮົາກໍໄດ້ມາກວດສອບ ຕອນນີ້ເຄື່ອງໄດ້ມາກວດສອບແລ້ວເນາະ, ພົບຊຣານຊິສເຕີຢູ່ນີ້ຊັອດ. ຕອນນີ້ເຮົາປົດເນາະ, ເຮົາປົດອອກເນາະ, ປົດອອກກວດສອບວ່າຢູ່ນີ້ທຣານຊິສເຕີນີ້ຊັອດເນາະ ທັງສອງໂຕເນາະ. ໄດ້ມາກວດສອບໝໍ້ແປງເນາະ, ໝໍ້ແປງນີ້ກໍຊັອດ ແລ້ວກໍເລີຍບໍ່ໄດ້ເອົາຊຣານຊິສເຕີນີ້ໃສ່ເນາະ, ເພາະໝໍ້ແປງ ເນື່ອງຈາກໝໍ້ແປງຂອງລູກຄ້ານີ້ຊັອດຮຽບຮ້ອຍແລ້ວເນາະ ຕົວນີ້ນະເນາະ. ຕ້ອງໄດ້ປ່ຽນໝໍ້ແປງ ແລ້ວກໍປ່ຽນ TR ຕົວນີ້ ຈຶ່ງຈະສາມາດທຳງານໄດ້ເນາະ ສຳລັບແບັດເຕີຣີເນາະ. ແຕ່ເນາະ ທາງກໍເຫັນລູກຄ້າຖາມມາວ່າ ຖ້າເຮົາບໍ່ໃຊ້ແບັດເຕີຣີ ເຮົາໃຊ້ໄຟຟ້າໄດ້ບໍ່? ໄດ້ເນາະ. ເຮົາປົດນີ້ອອກ ທຣານຊິສເຕີນີ້ອອກ ປົດໝໍ້ແປງນີ້ອອກ ຖືວ່າຖ້າເຮົາໃຊ້ໄຟຟ້າ ໄຟ AC ໄຟບ້ານນີ້ ເຄື່ອງຈະຍັງທຳງານຄືເກົ່າ. ເຄື່ອງອັນນີ້ຈະຍັງທຳງານຄືເກົ່າ. ແລ້ວກະຫຼາຍທ່ານວ່າ ຖ້າເຮົາໃຊ້ໄຟຟ້າບ້ານແລ້ວມັນຈະບໍ່ເປັນອັນຕະລາຍກັບເຮົາບໍເນາະ, ບໍ່ເປັນອັນຕະລາຍກັບຄົນ ແລະ ສັດບໍເນາະ? ລູກຄ້າຝາກຖາມມາ. ຕົວນີ້ຕອບໄດ້ເລີຍ ມັນຈະບໍ່ເຖິງກັນເນາະ, ມັນຈະບໍ່ກ່ຽວກັນເລີຍ ລະຫວ່າງກາວຮ້ອນຂອງໄຟຟ້າ AC ບ້ານເຮົາ ມັນຈະບໍ່ຂ້າມໄປພາກເອົາພຸດຂອງມັນເດັດຂາດເນາະ. ເພາະວ່າໃນນີ້ເນາະ ມັນມີຢູ່ໃນສາມພາກສ່ວນນຳກັນເນາະ. ໜຶ່ງມາໄຟ DC ເນາະ DC 12 ໂວນເນາະ, ຈະມາໄລ່ຄ່າວໆໃຫ້ຟັງ. DC 12 ໂວນເຂົ້າມາທີ່ທຣານຊິສເຕີສອງໂຕນີ້ເນາະ, ຜ່ານມາຫາຂວດລວດຂອງໝໍ້ແປງໂຕນີ້ເນາະ. ໝໍ້ແປງໂຕນີ້ຈະທຳງານອອກມາເປັນໄຟ AC 220 ໂວນເນາະ, ເປັນ 200 ກວ່າໂວນອອກມາ ໄຟຟ້າ ເພື່ອຈະມາລ້ຽງວົງຈອນພວກນີ້ ມັນມາເຂົ້ານີ້ເນາະ, ມາເຂົ້າ R ພວກນີ້ ມາເຂົ້າໄດໂອດ ແລ້ວກະ C ຕົວນີ້ ໂດຍມາຜ່ານຕົວຂະຫຍາຍອີກທີໜຶ່ງ ກໍຄືຕົວ SCR ຕົວນີ້ເນາະ. ມັນຈະມາຂະຫຍາຍໃຫ້ໝໍ້ແປງຕົວນີ້ເນາະ. ຕົວນີ້ເປັນໝໍ້ແປງເນາະ, ອັນນີ້ຂວດລວດຂອງໝໍ້ແປງມັນ. ຕົວນີ້ເປັນໝໍ້ແປງ ຕົວນີ້ໄດ້ເປັນໝໍ້ແປງ. ໃນນີ້ບໍ່ມີຫຍັງ ມີແຕ່ເປັນໝໍ້ແປງທຳມະດາ ມີອິນພຸດ ເອົາພຸດປົກກະຕິເນາະ. ອັນນີ້ພາກນີ້ເປັນ ຕົວນີ້ເປັນຕົວອິນພຸດຂອງມັນ ສາຍໃຫຍ່. ຕົວນີ້ເປັນສາຍນ້ອຍ ລວດນ້ອຍນີ້ຖືວ່າເປັນພາກເອົາພຸດຂອງມັນ. ສະນັ້ນ ລະຫວ່າງອິນພຸດກັບເອົາພຸດຕົວນີ້ມັນຈະບໍ່ເຖິງກັນ ກໍເລີຍໄຟບ້ານເຮົາກໍເລີຍຂ້າມໄປຫາພາກເອົາພຸດຂອງເຮົາ ບໍ່ກ່ຽວຂ້ອງກັນເລີຍເນາະ, ມັນຈະບໍ່ກ່ຽວຂ້ອງກັນເລີຍ ທັງຢູ່ຄົນລະພາກສ່ວນກັນເນາະ, ມັນຈະບໍ່ສາມາດຂ້າມໄປໄດ້ເນາະ. ອັນນັ້ນນະ ຕອບໄດ້ເລີຍວ່າໄຟ AC ໄຟບ້ານເຮົານີ້ກໍບໍ່ຂ້າມ ບໍ່ເປັນອັນຕະລາຍຕໍ່ເຮົາໄດ້ເນາະ, ມັນຂ້າມໄປຫານີ້ບໍ່ໄດ້ເນາະ ໃນລະບົບອັນນີ້. ໃນການທຳງານຂອງມັນເນາະ, ຫຼັກການທຳງານຂອງມັນເນາະ ສຳລັບຊ່າງມືໃໝ່ ຫຼືວ່າຈະສ້ອມດ້ວຍຕົນເອງກໍໄດ້ເນາະ, ມັນກໍບໍ່ຫຍຸ້ງຍາກຫຍັງຫຼາຍອັນນີ້ເນາະ. ກໍຕ້ອງມີແນວທາງໜ້ອຍໜຶ່ງເນາະ, ຖ້າຜູ້ທີ່ມີຄວາມຮູ້ພື້ນຖານກ່ຽວກັບອິເລັກໂທນິກ ແລ້ວກໍໄຟຟ້າເນາະ, ຕ້ອງເຂົ້າໃຈນຳກັນ. ເພາະເຄື່ອງອັນນີ້ວ່າມັນນ້ອຍ ມັນກໍບໍ່ນ້ອຍ, ສາມາດທຳລາຍເຮົາໄດ້ເນາະ, ອັນຕະລາຍທາງຊີວິດກໍໄດ້ເນາະ. ກຳລັງໄຟມັນແຮງສູງພໍສົມຄວນເນາະ. ຈະມາແນະນຳຄ່າວໆວິທີການທຳງານຂອງມັນເນາະ, ເລີ່ມຕົ້ນຈາກໄຟ AC ໄຟ DC ແບັດເຕີຣີເນາະ, ແບັດເຕີຣີ ເລີ່ມຕົ້ນຈາກແບັດເຕີຣີເນາະ. ແບັດເຕີຣີເຂົ້າມາເນາະ ຈະເຂົ້າມາທີ່ທຣານຊິສເຕີເນາະ, ທຣານຊິສເຕີສອງໂຕນີ້ຢູ່ນີ້ເນາະ ເປັນ NPN ເນາະ ເປັນຊະນິດ NPN ແລະ ມີພວກ R ຢູ່ນີ້ເນາະ ສາມສີ່ຕົວ ເພື່ອຈະເປັນຕົວສະຕາດໃຫ້ທຣານຊິສເຕີຕົວນີ້ທຳງານເນາະ. ກໍ C ສອງໂຕນີ້ເນາະ ຄວາມຢູ່ລະຫວ່າງຂາ B ກັບຂາ E ເນາະ, ຂາເບສກັບຂາ E ເນາະ. ແລະ ໝໍ້ແປງໂຕນີ້ເນາະ ຈະມີຢູ່ຫົກໂຊນຂອງມັນ ແບບເຄື່ອງອິນເວີເຕີທົ່ວໄປເນາະ. ບາງທ່ານອາດຈະເຂົ້າໃຈຄືຄລິບຜ່ານໆມາເນາະ, ອິນເວີເຕີໂຕນັ້ນ ເຂົາເຮັດສ້ອມອິນເວີເຕີຜ່ານມາເມື່ອກີ້ນະ, ຄລິບຜ່ານມາເມື່ອກີ້ນີ້ກໍອິນເວີເຕີໂຕນີ້ມີຫົກໂຊນເນາະ, ເບື້ອງອິນຂອງມັນເນາະ ຈະ ມີຫົກສົ້ນທອງ ເຮົາຂຽນໃນນີ້ສອງສົ້ນເນາະ ສອງສົ້ນທີ່ເປັນພວກເອົາພຸດຂອງໝໍ້ແປງເນາະ ແບບຖືວ່າເປັນໝໍ້ແປງທົ່ວໄປທີ່ເຮົາສ້ອມແປງອິນເວີເຕີທົ່ວໄປຫັ້ນລະ. ນີ້ລະບົບນີ້ເນາະ ລະບົບນີ້ ໃຫ້ເຂົ້າໃຈລະບົບນີ້ເນາະ ມັນກໍບໍ່ຫຍຸ້ງຍາກຫຍັງຫຼາຍ. ເຊັກເບິ່ງ R ບໍ່ຂາດ ທຣານຊິສເຕີບໍ່ຕາຍ ໝໍ້ແປງບໍ່ຕາຍ ກໍຖືວ່າເຄື່ອງທຳງານເນາະ. ໄຟ DC ເຂົ້າມາ 12 ໂວນ ຜ່ານ TR ສອງໂຕນີ້ ມາຜ່ານໝໍ້ແປງສອງໂຕນີ້ ໝໍ້ແປງໂຕນີ້ເນາະ ໝໍ້ແປງໂຕນີ້ທຳງານຂຶ້ນ ອັບຂຶ້ນມາເປັນໄຟ 220 ໂວນ ມານີ້ເນາະ ອອກມານີ້ ມາເຂົ້າພວກ R ເນາະ ແລ້ວມາເຂົ້າວົງຈອນໂຕນີ້ ເປັນອັບຂຶ້ນໂຕນີ້ ແລະ ຈະມາຂະຫຍາຍດ້ວຍໂຕນີ້ SCR ຈຶ່ງສາມາດຄຳສັ່ງອອກມາເປັນໄຟນີ້ໄດ້ເນາະ ກໍຖືວ່າໄຟອອກມາເປັນແຮງສູງເນາະ. ທີ່ເນາະ ເຮົາວ່າບໍ່ມີແບັດເຕີຣີ ແລະ ໃຊ້ໄຟຟ້າໃຊ້ແທນໄດ້ ກໍເນື່ອງຈາກໂຕນີ້ມັນ DC ຍົກຂຶ້ນມາໃຫ້ເປັນ 220 ແທນໂຕນີ້ຊື່ໆເນາະ ມັນກໍເລີຍທຳງານໄດ້. ຖ້າເຮົາສຽບໄຟໂຕນີ້ເຂົ້າໄປ ໄຟຟ້າເຂົ້າໄປ ກໍຖືວ່າເຄື່ອງທຳງານໄດ້ເລີຍ. ມັນຈະບໍ່ອາໄສໝໍ້ແປງນີ້ ບໍ່ອາໄສທຣານຊິສເຕີນີ້ອີກເນາະ. ຢູ່ໃນວົງຈອນໂຕນີ້ເນາະ ມັນບໍ່ໄດ້ຕ້ອງການ ມັນຕ້ອງການແຕ່ໄຟ 220 ຫຼືໄຟ 100 ກວ່າໂວນເຂົ້າມາຫາມັນ ຖືວ່າເຄື່ອງທຳງານໂລດ. ອັນນີ້ເປັນແນວທາງຄ່າວໆໃຫ້ ເພື່ອການສ້ອມແປງເນາະ ຕ້ອງຮູ້ກ່ຽວກັບມັນ ຫຼັກການຂອງມັນເນາະ. ນີ້ເປັນຫຼັກການຂອງເຄື່ອງຄວບຄຸມຮົ້ວໄຟບ້ານນີ້ເນາະ ຕົວນີ້ເນາະ. ເປັນເຄື່ອງໝໍ້ຕອດງົວ ບາງຄົນກໍຮ້ອງແບບນັ້ນເນາະ. ຕົວນີ້ເປັນຂອງລູກຄ້າຝາກມາ ດຽວເຮົາຈະມາສຽບໄຟຟ້າເຂົ້າລອງເບິ່ງວ່າມັນຈະທຳງານບໍ່ເນາະ. ສະວິດຂອງມັນມີສະວິດສອງນີ້ເນາະ ຕົວເລືອກຂອງມັນກໍຄື ຕົວນີ້ເປັນ DC ຕົວນີ້ເປັນ AC. ສຽບໄຟເຂົ້າລະຕອນນີ້ ຖືວ່າເຄື່ອງທຳງານ. VR ປັບຄວາມໄວຄວາມຊ້າ. ເລັ່ງໄວກໍຈະ ຄວາມຖີ່ໄວ. ຕອນນີ້ເຮົາບໍ່ໄດ້ໃຊ້ໝໍ້ແປງ ໃຊ້ໄຟຟ້າແທນນະ ໃຊ້ໄຟ AC ໄຟບ້ານແທນ ຖືວ່າເຄື່ອງທຳງານ. ຕົວນີ້ກໍເປັນຂອງລູກຄ້າຝາກມາ. ເປີດໄຟກ່ອນ. ອັນນີ້ເພື່ອກໍເປັນແນວທາງໃຫ້ຫຼາຍທ່ານນີ້ດອກເນາະ ທີ່ຈະຮຽນສ້ອມແປງ ຫຼືວ່າຮຽນແກ້ໄຂດ້ວຍຕົນເອງ. ກ່ອນອື່ນຕ້ອງຮູ້ວິທີການທຳງານຂອງມັນ ມັນມາຈາກພາກສ່ວນໃດແດ່ເນາະ ອົງປະກອບຂອງມັນ. ຖ້າຜູ້ເຂົ້າໃຈແລ້ວກໍຕ້ອງຂໍໂທດຂໍອະໄພນຳ. ອົງປະກອບມັນບໍ່ຫຍັງຫຼາຍ ບໍ່ໄດ້ຊັບຊ້ອນ ວົງຈອນນີ້ງ່າຍໆ ແບບເຄື່ອງອິນເວີເຕີທົ່ວໄປ ແຕ່ຊັບຊ້ອນທີ່ພວກອົງປະກອບຕົວຂະຫຍາຍໝໍ້ແປງຕົວນີ້ ທີ່ມັນຊັບຊ້ອນ ກໍບໍ່ຫຍຸ້ງຍາກ ຕ້ອງທຳຄວາມເຂົ້າໃຈກ່ອນ. ຜູ້ທີ່ຮູ້ແລ້ວກໍບໍ່ຫຍຸ້ງຍາກເນາະ. ກໍຖືວ່າຈົບຄລິບເນາະ ເພາະວ່າທາງລູກຄ້າເອົາມາໃຫ້ສ້ອມເນາະ. ຕອນນີ້ຕ້ອງແຈ້ງລູກຄ້າວ່າໝໍ້ແປງ ແລະ TR ນີ້ຊັອດເນາະ. ຖ້າລູກຄ້າຈະໃຫ້ສ້ອມຕໍ່ ກໍຖືວ່າເຮົາຈະປ່ຽນອາໄຫຼ່ພວກນີ້ໃຫ້ ກໍຖືວ່າຈົບ ຖືວ່າໃຊ້ໄດ້ນະ. ຂໍຂອບໃຈ.